ໃນ EP ນີ້ເຮົາຈະມາວິເຄາະເບິ່ງວ່າ ຫຼັງຈາກທີ່ລົດໄຟຄວາມໄວສູງໄທ-ຈີນ ເຊື່ອມລົດໄຟລາວ-ຈີນແລ້ວ ລາວຈະໄດ້ຮັບຜົນດີ ແລະ ຜົນເສຍແນວໃດເນາະ. ດຽວເຮົາຈະມາວິເຄາະໄປເບິ່ງນຳກັນທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືວ່າ ຫຼັງຈາກທີ່ລົດໄຟຄວາມໄວສູງໄທ-ຈີນ ເຊື່ອມລົດໄຟລາວ-ຈີນແລ້ວ ລາວຈະໄດ້ຮັບຜົນດີ ແລະ ຜົນເສຍແນວໃດເນາະ. ດຽວເຮົາຈະມາວິເຄາະໃນຫົວຂໍ້ນີ້, ເຊິ່ງວ່າຫົວຂໍ້ນີ້ກໍອາດຈະມີບາງຊ່ອງບາງສື່ທີ່ເຂົາເຈົ້ານຳສະເໜີໄປແລ້ວ, ແຕ່ກໍວ່າມັນອາດຈະຍັງບໍ່ຄືກັນ ເພາະວ່າສະໄຕການນຳສະເໜີ ຫຼືວ່າສະໄຕການວິເຄາະຂອງແຕ່ລະຄົນມັນບໍ່ຄືກັນເນາະທ່ານຜູ້ຊົມ, ເພາະວ່າທຸກຄົນກໍມີໂມເດວ ຫຼືວ່າມີສະໄຕເປັນຂອງຕົວເອງ ແລະ ໃນມື້ນີ້ເຮົາຈະມາວິເຄາະໃນມຸມມອງຂອງເຮົາເອງວ່າຈະເປັນແນວໃດເນາະທ່ານຜູ້ຊົມ. ເຊິ່ງກ່ອນອື່ນເນາະ ທ່ານຜູ້ຊົມ ສຳລັບຄົນໃດທີ່ເຂົ້າມາເບິ່ງຊ່ອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ຢ່າລືມເນາະ ສຳລັບທ່ານໃດທີ່ຍັງບໍ່ໄດ້ກົດ ຝາກໄປກົດໃຫ້ແດ່ ແລ້ວກົດກະດິ່ງພ້ອມເນາະ, ເວລາທາງຊ່ອງໂພສຄລິບໄປ ທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວເນາະ. ເຊິ່ງໃນ EP ນີ້ເຮົາຈະມາວິເຄາະເບິ່ງວ່າ ຫຼັງຈາກທີ່ລົດໄຟຄວາມໄວສູງມາເຊື່ອມແລ້ວ ລາວຈະໄດ້ຮັບຜົນກະທົບຫຍັງແດ່. ດຽວເຮົາຈະໄລ່ເປັນຫົວຂໍ້ຫົວຂໍ້ໄປເລີຍເນາະ ໃຫ້ທ່ານຜູ້ຊົມວິເຄາະ ແລ້ວກະຄິດໄປຕາມໆກັນວ່າ ສິ່ງທີ່ຂ້າພະເຈົ້າໄດ້ເວົ້າໄປມັນຖືກ ຫຼື ມັນຜິດຢູ່ບ່ອນໃດ ແລະ ຍ້ອນເຫດຜົນຫຍັງ. ອັນນີ້ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນເນາະ. ຂໍ້ທີໜຶ່ງເລີຍເນາະ ຖ້າຫາກວ່າລົດໄຟຄວາມໄວສູງໄທ-ຈີນມາເຊື່ອມລົດໄຟຄວາມໄວສູງລາວ-ຈີນ ລາວກໍຈະກາຍເປັນສູນກາງລະຫວ່າງການຂົນສົ່ງສິນຄ້າຈີນໄປອາຊຽນ ກໍຄືວ່າລາວຈະຢູ່ຕົງກາງລະຫວ່າງຈີນຕອນໃຕ້ ກໍຄືຢຸນນານກັບໄທເນາະ ແລ້ວກໍຜ່ານໜອງຄາຍທ່ານຜູ້ຊົມ ຄືວ່າຍຸນຈີນຈະມາລາວເນາະ. ຄືຖ້າຫາກວ່າຈີນຈະສົ່ງສິນຄ້າມາໄທກໍຕ້ອງຜ່ານລາວ ແລ້ວກໍຜ່ານໜອງຄາຍຂອງປະເທດໄທເນາະ ແລ້ວກໍໄປຮອດກຸງເທບພຸ້ນແຫຼະທ່ານຜູ້ຊົມ. ຖ້າຫາກວ່າເມື່ອລົດໄຟເນາະ ເຊື່ອມຕໍ່ຈາກຄຸນໝິງມາຫາວຽງຈັນ ແລ້ວກໍໜອງຄາຍ ກຸງເທບເນາະ ລາວຈະກາຍເປັນເສັ້ນທາງຫຼັກຂອງການຂົນສົ່ງທາງລາງທ່ານຜູ້ຊົມເນາະ ຈາກຈີນສູ່ເອເຊຍຕາເວັນອອກສຽງໃຕ້ເນາະ. ແລະ ບັດນີ້ເຮົາຈະມາເບິ່ງຜົນທີ່ລາວຈະໄດ້ຮັບຈາກຂໍ້ທີໜຶ່ງເນາະ ຈາກການທີ່ວ່າລາວຈະກາຍເປັນສູນກາງໃນການຂົນສົ່ງລະຫວ່າງຈີນກັບອາຊຽນນີ້ເນາະ ວ່າລາວຈະໄດ້ຮັບຜົນຫຍັງແດ່. ກໍຄືວ່າໜຶ່ງເລີຍ ລາວຈະໄດ້ຮັບລາຍໄດ້ຈາກການຜ່ານທາງເນາະທ່ານຜູ້ຊົມ ຫຼືວ່າລາຍໄດ້ຈາກຄ່າທຳນຽມໃນການຜ່ານທາງ. ສອງ ລາຍໄດ້ຈາກການຂົນສົ່ງສິນຄ້າເນາະ ແລະ ຕໍ່ມາກໍຄືລາຍໄດ້ຈາກສະຖານີລະບາຍສິນຄ້າ, ຄັງສິນຄ້າ ແລ້ວກະໂລຈິສຕິກເນາະ ແລະ ຕໍ່ມາກໍຄືວ່າລາວເອງຈະເກີດມີເມືອງເສດຖະກິດເພີ່ມຂຶ້ນເນາະ ຢ່າງເຊັ່ນ ເມືອງລອບໆສະຖານີທ່ານຜູ້ຊົມ ຢ່າງເຊັ່ນນະຄອນຫຼວງວຽງຈັນ ແລ້ວກະຫຼວງນ້ຳທາເນາະ ໃນອະນາຄົດອາດຈະກາຍເປັນເມືອງເສດຖະກິດທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຂໍ້ທີສອງເນາະ ເພາະວ່າທີ່ຜ່ານໄປເປັນຂໍ້ທີໜຶ່ງ ແລະ ບັດນີ້ເຮົາຈະມາເບິ່ງຂໍ້ທີສອງເນາະ ຫຼັງຈາກທີ່ລົດໄຟຄວາມໄວສູງໄທ-ຈີນເຊື່ອມລົດໄຟລາວ-ຈີນແລ້ວ ລາວຈະໄດ້ຮັບຫຍັງແດ່ ກໍຄືວ່າແນ່ນອນແຫຼະ ມັນກໍຈະເປັນການກະຕຸ້ນທ່ານຜູ້ຊົມ ການກະຕຸ້ນການລົງທຶນຈາກຕ່າງປະເທດ ຫຼືວ່າ FDI ເນາະ FDI ຢ່າງເຊັ່ນ ນັກລົງທຶນຈີນ, ໄທ, ຫວຽດນາມ ຫຼືວ່າຊາດອື່ນໆເນາະ ຊາດອື່ນໆໃນເອເຊຍຂອງເຮົານີ້ນະ ຈະເລີ່ມເບິ່ງສະຖານະລາວເປັນສູນກາງໃນການກະຈາຍສິນຄ້າ ຫຼືວ່າຈຸດພັກສິນຄ້າທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນເປົ້າໝາຍຂອງນັກລົງທຶນຕ່າງປະເທດ ແລະ ຕໍ່ມາກໍຄືວ່າ ລາວນີ້ມີແນວໂນ້ມເນາະ ມີແນວໂນ້ມທີ່ຈະຕັ້ງໂຮງງານບັນຈຸ ຫຼືວ່າແປຮູບກະຈາຍສິນຄ້າໃກ້ແນວທາງລົດໄຟເນາະ ເພາະວ່າມັນຈະເຮັດໃຫ້ສະດວກສະບາຍໃນການຂົນສົ່ງສິນຄ້າ ເຮັດໃຫ້ນັກລົງທຶນຊາວຕ່າງຊາດເບິ່ງເຫັນຈຸດນີ້ເນາະວ່າ ລາວເໝາະກັບການທີ່ຈະມາລົງທຶນສ້າງໂຮງງານ ຫຼືວ່າສ້າງອຸດສາຫະກຳຕ່າງໆ ເປັນຜະລິດສິນຄ້າແປຮູບຫຍັງຕ່າງ ແລ້ວສົ່ງໄປຈີນ ສົ່ງໄປໄທຕ່າງໆ ກໍສາມາດເຮັດໄດ້ ເພາະວ່າລາວເປັນຈຸດສູນກາງໃນການຂົນສົ່ງສິນຄ້າທ່ານຜູ້ຊົມເນາະ. ແລ້ວບັດນີ້ເຮົາມາເບິ່ງຜົນທີ່ລາວຈະໄດ້ຮັບຈາກຂໍ້ທີສອງນີ້ວ່າມີຫຍັງແດ່ທ່ານຜູ້ຊົມ ກໍຄືວ່າອັນດັບແລກເລີຍຈະໄດ້ຮັບການຈ້າງງານເນາະ ຈະໄດ້ຮັບການຈ້າງງານໃນພາກອຸດສາຫະກຳ ແລ້ວກະລາຍໄດ້ຈາກພາສີທຸລະກິດຂ້າມແດນເນາະ ແລ້ວກະຕໍ່ມາກໍຈະເປັນວ່າການຂະຫຍາຍໂຄງສ້າງພື້ນຖານໃນທ້ອງຖິ່ນທ່ານຜູ້ຊົມເນາະ. ຖ້າຫາກວ່າດຶງດູດນັກລົງທຶນຈາກຕ່າງປະເທດໄດ້ ກໍຈະເຮັດໃຫ້ມີການຈ້າງງານຫຍັງຕ່າງໆເນາະ. ຄືໃນຊ່ວງສອງສາມມື້ທີ່ຜ່ານມາເນາະ ທີ່ວ່ານາຍົກລັດຖະມົນຕີຂອງ ສປປ ລາວ ຫຼືວ່າທ່ານ ສອນໄຊ ສີພັນດອນ ໄດ້ໄປຢ້ຽມຢາມມາເລເຊຍເນາະ ແລະ ກໍໄດ້ມີການພູດຄຸຍກັນເລື່ອງການສົ່ງເສີມການລົງທຶນຕ່າງປະເທດເນາະ ເພາະວ່າໃນປັດຈຸບັນມາເລເຊຍກະລົງທຶນຢູ່ໃນ ສປປ ລາວ ເປັນອັນດັບສີ່ເນາະ ຄືອັນດັບໜຶ່ງກໍຄືປະເທດຈີນທ່ານຜູ້ຊົມ. ກໍຖືວ່າເປັນເລື່ອງທີ່ດີ ຖ້າຫາກວ່າດຶງດູດນັກລົງທຶນຈາກຕ່າງປະເທດໄດ້ ມັນກໍມີຂໍ້ດີທີ່ລາວຈະໄດ້ຮັບເນາະ. ແລະ ບັດນີ້ເຮົາມາເບິ່ງຂໍ້ທີສາມເນາະ ຫຼັງຈາກທີ່ລົດໄຟຄວາມໄວສູງໄທ-ຈີນເຊື່ອມລົດໄຟຄວາມໄວສູງລາວ-ຈີນແລ້ວ ລາວຈະໄດ້ຮັບຫຍັງແດ່? ແນ່ນອນ ສິນຄ້າຂອງລາວກໍມີແມ່ນບໍ່? ຖ້າຫາກວ່າມີການເຊື່ອມແທ້ ສິນຄ້າຂອງລາວກໍຈະເຂົ້າເຖິງຕະຫຼາດຈີນ ແລະ ກໍຕະຫຼາດໄທໄດ້ງ່າຍຂຶ້ນເນາະທ່ານຜູ້ຊົມ. ເພາະວ່າເດີມທີລາວບໍ່ມີທາງອອກສູ່ທະເລເນາະ, ການຂົນສົ່ງສິນຄ້າໄປຈີນ ຫຼືວ່າໄປໄທ ຕ້ອງໃຊ້ລົດບັນທຸກ ເລີຍເຮັດໃຫ້ລ່າຊ້າ ແລະ ກະມີຕົ້ນທຶນໃນການຂົນສົ່ງສິນຄ້າທີ່ສູງເນາະ. ແຕ່ໃນປັດຈຸບັນ ຖ້າຫາກວ່າມີລົດໄຟຄວາມໄວປານກາງເນາະ, ການຂົນສົ່ງສິນຄ້າກະເສດຂອງລາວ ເຊັ່ນ ກາເຟ ຫຼືວ່າເຂົ້າໜຽວ, ກ້ວຍຫອມ ແລະ ກະຖ່ານໄມ້ ຂົນສົ່ງຂຶ້ນລົດໄຟໄປຈີນ ຫຼືວ່າໄປໄທ ມັນກະຈະເຮັດໃຫ້ລວດເລັວຍິ່ງຂຶ້ນ, ຫຼຸດຕົ້ນທຶນໃນການຂົນສົ່ງສິນຄ້າ ແລະ ກະເຮັດໃຫ້ການຂົນສົ່ງສະດວກສະບາຍ ແລະ ກະລວດເລັວເນາະ. ແລ້ວເຮົາມາເບິ່ງຜົນທີ່ລາວຈະໄດ້ຮັບມີຫຍັງແດ່ເນາະ. ໃນຂໍ້ທີສາມ ກໍຄືວ່າ ສິນຄ້າກະເສດຂອງລາວນີ້ນະ ຈະເຂົ້າເຖິງຕະຫຼາດໃໝ່ເນາະ ແລະ ລາຄາສິນຄ້າກະເສດກໍຈະດີຂຶ້ນ, ມີແຮງຈູງໃຈພັດທະນາຜະລິດ ແລະ ກະໃຫ້ໄດ້ມາດຕະຖານສົ່ງອອກເນາະ. ອັນນີ້ເປັນເລື່ອງທີ່ດີສຳລັບ ສປປ ລາວ ເພາະວ່າລາວຈະເປັນປະເທດທີ່ນຳເຂົ້າຫຼາຍກວ່າສົ່ງອອກເນາະ. ການທີ່ມີລົດໄຟລາວຈີນແບບນີ້ ກໍຈະເຮັດໃຫ້ສິນຄ້າຂອງລາວເຂົ້າໄປສູ່ຕະຫຼາດໃໝ່ ແລະ ຈະເຮັດໃຫ້ລາຄາມັນອາດຈະສູງກວ່າເກົ່າກໍເປັນໄປໄດ້ເນາະທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຂໍ້ທີສີ່ເນາະ ກໍຄືວ່າ ເພີ່ມໂອກາດດ້ານການທ່ອງທ່ຽວທ່ານຜູ້ຊົມເນາະ. ແນ່ນອນແຫຼະ ການທີ່ມີລົດໄຟລາວຈີນນີ້ ມັນກໍຈະຊ່ວຍດຶງດູດນັກທ່ອງທ່ຽວຈາກຫຼາຍໆປະເທດເນາະທ່ານຜູ້ຊົມ. ຢ່າງເຊັ່ນ ລົດໄຟລາວຈີນເຊື່ອມກັບໄທ ແລ້ວກະນັກທ່ອງທ່ຽວຈາກຈີນສາມາດນັ່ງລົດໄຟມາທ່ຽວລາວ ແລ້ວກະໄທໄດ້ໂດຍຕົງເນາະ, ກໍຄືວ່ານັ່ງຈາກຢຸນນານ ຫຼືວ່າຄຸນໝິງມາທີ່ວຽງຈັນ ແລ້ວກະໄປໜອງຄາຍ ແລ້ວກະໄປກຸງເທບ ໂດຍໃຊ້ຂະບວນລົດດຽວກັນ ຄືຂີ່ຕົງເລີຍເນາະ, ສະດວກສະບາຍວ່ອງໄວ. ອັນນີ້ແນ່ນອນເນາະ ການທ່ອງທ່ຽວອາດຈະຂະຫຍາຍໂຕຢ່າງວ່ອງໄວເນາະ. ແຕ່ເບິ່ງໃນທາງກັບກັນເນາະ, ນັກທ່ອງທ່ຽວຈາກໄທ ແລະກະລາວ ກະຈະເດີນທາງໄປໃນຈີນຫຼາຍຂຶ້ນເນາະ, ວ່າຈະເປັນພໍ່ຄ້າຊາວຂາຍເນາະ ທີ່ຢາກໄປຊື້ເຄື່ອງຢູ່ຈີນມາຂາຍ, ໄປມື້ນີ້ມື້ອື່ນກັບ, ແບບວ່າໄປຊື້ເຄື່ອງຢູ່ຈີນ ເພາະວ່າຢູ່ຈີນມັນເປັນເຄື່ອງທີ່ມີລາຄາຖືກແມ່ນບໍ່? ບາງຄົນກໍໄປຊື້ຢູ່ຈີນເລີຍ, ມັນສະດວກສະບາຍ ເພາະວ່າລົດໄຟສາຍຕົງທ່ານຜູ້ຊົມ, ສະດວກສະບາຍ ວ່ອງໄວທັນໃຈເນາະ. ແລ້ວບັດນີ້ເຮົາມາເບິ່ງຂໍ້ທີຫ້າທ່ານຜູ້ຊົມ. ຂໍ້ທີຫ້າກໍຄືວ່າ ຄວາມຮ່ວມມືລາວ ແລະ ໄທເນາະ. ລາວ ແລະ ໄທຖືວ່າເປັນບ້ານພີ່ເມືອງນ້ອງດ້ານໂລຈິສຕິກ, ຢ່າງເຊັ່ນ ວຽງຈັນ ໜອງຄາຍເນາະ ຈະກາຍເປັນເມືອງຄູ່ແຝດທາງດ້ານເສດຖະກິດເນາະ. ມີຄູ່ແຝດທາງດ້ານເສດຖະກິດແນວໃດ? ກໍຄືວ່າສອງເມືອງນີ້ມີສັກກະຍະພາບທີ່ຈະສາມາດສ້າງເຂດເສດຖະກິດພິເສດຮ່ວມກັນ ແລ້ວດຶງດູດນັກລົງທຶນຈາກຈີນ ຫຼືວ່າຈາກເອເຊຍຕ່າງໆເນາະ. ອັນນີ້ກໍຖືວ່າສາມາດເປັນໄປໄດ້ທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຜົນທີ່ຈະໄດ້ຮັບ ຖ້າຫາກວ່າລາວກັບໄທຮ່ວມມືກັນ, ກໍຄືວ່າຈະມີການພັດທະນາໂຄງສ້າງເສດຖະກິດແບບຮ່ວມມືເນາະ, ບໍ່ແມ່ນແຂ່ງຂັນກັນໂດຍຕົງ ຫຼືວ່າບໍ່ແມ່ນແຂ່ງຂັນກັບໄທແຫຼະ, ແຕ່ເປັນການຮ່ວມມືດຶງດູດນັກລົງທຶນຈາກຕ່າງປະເທດເນາະທ່ານຜູ້ຊົມ, ຫຼືວ່າເພີ່ມອຳນາດຕໍ່ລອງໃນການເຈລະຈາການຄ້າລະຫວ່າງປະເທດເນາະ. ອັນນີ້ກໍຖືວ່າເປັນຜົນທີ່ລາວຈະໄດ້ຮັບ ຖ້າຫາກວ່າລາວກັບໄທຮ່ວມມືກັນເນາະ. ຫຼັງຈາກທີ່ເຮົາເບິ່ງຂໍ້ດີໄປແລ້ວທ່ານຜູ້ຊົມ, ບັດນີ້ເຮົາມາເບິ່ງຂໍ້ຄວນລະວັງ ຫຼືວ່າມາເບິ່ງຜົນກະທົບເຊີງລົບທີ່ລາວຈະໄດ້ຮັບເນາະ. ກໍຄືວ່າເຖິງແມ່ນວ່າລາວຈະໄດ້ຮັບຜົນປະໂຫຍດຢ່າງມາກມາຍ, ແຕ່ວ່າລາວກໍຍັງມີຄວາມສ່ຽງສູງ ເຊັ່ນ ໜີ້ໂຄງການທາງລົດໄຟລາວຈີນຍັງສູງ. ຖ້າຫາກວ່າເສດຖະກິດຂອງລາວເຕີບໂຕບໍ່ໄຫວພໍ, ອາດເຮັດໃຫ້ລາວແບກຮັບພາລະໜີ້ສິນນີ້ບໍ່ໄຫວທ່ານຜູ້ຊົມ. ແລະ ຖ້າຫາກວ່າລາວແບກຮັບໜີ້ສິນບໍ່ໄຫວແລ້ວ, ມັນກໍຈະມີຫຼາຍໆຢ່າງຕາມມາເນາະ, ເພາະວ່າມີຫຼາຍໆປະເທດເປັນຕົວຢ່າງແລ້ວເນາະ, ອັນນີ້ເຮົາບໍ່ຢາກເວົ້າ. ກໍຄືວ່າຕໍ່ມາຄວາມເຫຼື່ອມລ້ຳອາດຈະເພີ່ມຂຶ້ນເນາະ, ຫາກວ່າລາຍໄດ້ຈາກລົດໄຟໄປຕົກຢູ່ກັບກຸ່ມຄົນເນາະ, ໄປຕົກຢູ່ກັບກຸ່ມຄົນສ່ວນນ້ອຍເນາະ, ອັນນີ້ກໍຈະເປັນຟີດແບັກກັບມາຄືກັນເນາະທ່ານຜູ້ຊົມ. ເຮົາກໍຕ້ອງມີການບໍລິຫານງົບປະມານທີ່ໄດ້ຈາກລົດໄຟຢ່າງທົ່ວເຖິງເນາະທ່ານຜູ້ຊົມ. ຖ້າຫາກວ່າບໍລິຫານບໍ່ດີ ອາດຈະເກີດວິກິດຕາມມາກໍເປັນໄປໄດ້ເນາະ ແລະ ອີກຢ່າງຕ້ອງວາງແຜນການເກັບພາສີ, ການຈັດສົ່ງ ແລະ ການອະນຸລັກວັດທະນະທຳເນາະ. ອັນນີ້ກໍຖືວ່າເປັນຂໍ້ຄວນລະວັງທີ່ລາວຈະໄດ້ຮັບທ່ານຜູ້ຊົມເນາະ, ທີ່ລາວຈະຄວນລະວັງເອົາໄວ້ ແລ້ວກໍປະເມີນເອົາໄວ້ເນາະ, ກໍຄືຈະມີການວາງແຜນ ແລ້ວກໍເບິ່ງໜີ້ເນາະ, ໜີ້ໂຄງການທາງລົດໄຟນະ, ເພາະວ່າລາວຍັງສູງຫຼາຍ. ສະຫຼຸບແລ້ວເນາະ, ຖ້າຫາກວ່າລົດໄຟຄວາມໄວສູງໄທຈີນເຊື່ອມກັບລົດໄຟຄວາມໄວສູງລາວຈີນ, ລາວຈະໄດ້ຮັບຜົນປະໂຫຍດຢ່າງມະຫາສານທາງດ້ານການຄ້າເນາະ, ທາງດ້ານການຄ້າໃນດ້ານໂລຈິສຕິກ, ການຂົນສົ່ງ ແລະກະການທ່ອງທ່ຽວ, ໂດຍສາມາດແລກປ່ຽນສະຖານະການຈາກປະເທດທີ່ເປັນທາງຜ່ານແລນລັອກເນາະ, ແລນລັອກເປັນປະເທດຢູ່ສູນກາງທາງລ່າງ ຈົນກາຍເປັນແລນລິງທ່ານຜູ້ຊົມ ໄດ້ຢ່າງແທ້ຈິງເນາະ. ແຕ່ແນວໃດກໍຕາມເນາະ, ລາວກະຕ້ອງບໍລິຫານໜີ້, ການລົງທຶນ ແລະ ຄວາມຍັ່ງຍືນທາງສັງຄົມໃຫ້ດີເນາະ, ເພື່ອໃຫ້ເກີດການເຕີບໂຕຄັ້ງນີ້ບໍ່ໄປກະຈຸກຢູ່ແຕ່ບາງກຸ່ມເນາະ, ກໍຄືຢາກໃຫ້ມີການບໍລິຫານຢ່າງທົ່ວເຖິງເນາະ. ແລະ ທີ່ຜ່ານໄປກໍຄືຂໍ້ດີ ແລະ ກະຂໍ້ຄວນລະວັງເນາະ ທີ່ລາວຈະໄດ້ຮັບຫຼັງຈາກທີ່ວ່າເສັ້ນທາງລົດໄຟຄວາມໄວສູງຈີນໄທມາເຊື່ອມລົດໄຟຄວາມໄວສູງລາວຈີນເນາະ, ມີທັງຂໍ້ດີ ແລະ ກະຂໍ້ເສຍ. ແຕ່ເທົ່າທີ່ເຮົາວິເຄາະເບິ່ງແລ້ວ ຂໍ້ດີຈະຫຼາຍກວ່າຂໍ້ເສຍເນາະທ່ານຜູ້ຊົມ. ຖ້າຫາກວ່າເຮົາບໍລິຫານຈັດການດີໆ ລາວຈະກາຍເປັນສູນກາງໃນການຂົນສົ່ງສິນຄ້າເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຫຼາຍ ແລະ ກໍມີຫຼາຍໆຄົນຕັ້ງຄຳຖາມວ່າ ລາວຈະເປັນແຄ່ທາງຜ່ານຫຼືບໍ່ເນາະ. ອັນນີ້ຕອບໄດ້ເລີຍວ່າລາວບໍ່ເປັນແຄ່ທາງຜ່ານດອກເນາະ ເພາະວ່າລາວກະເປັນຈຸດສູນກາງໃນການຜ່ານ ຂົນສົ່ງຜ່ານລາວເນາະ. ລາວກໍຈະເປັນຈຸດສູນກາງ ລາວກໍຈະມີລາຍໄດ້ຈາກການເກັບພາສີຫຍັງຕ່າງໆເນາະ. ອັນນີ້ກໍຖືວ່າເປັນສິ່ງທີ່ລາວຈະໄດ້ຮັບ ແມ່ນບໍ່ທ່ານຜູ້ຊົມ? ຍັງມີຫຼາຍໆຢ່າງທີ່ເຮົານຳສະເໜີໄປຂ້າງເທິງຫັ້ນແຫຼະ ທຸກຄົນກໍສາມາດໄປວິເຄາະເບິ່ງໄດ້ ແລະ ທ່ານຜູ້ຊົມຄິດເຫັນແນວໃດກັບມຸມມອງຂອງຂ້າພະເຈົ້າທີ່ຂ້າພະເຈົ້າໄດ້ວິເຄາະ ແລະ ກໍນຳສະເໜີໄປ? ຖ້າຫາກວ່າຄົນໃດຄິດເຫັນຕ່າງ ຫຼືວ່າຄົນໃດເຫັນດີ ຫຼືວ່າຄົນໃດບໍ່ເຫັນດີ ຍ້ອນສາເຫດອັນໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມ ສຳລັບທ່ານຜູ້ຊົມທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ໄປກົດກະດິ່ງແຈ້ງເຕືອນ ເພື່ອທີ່ວ່າທ່ານຈະບໍ່ໄດ້ພາດຂ່າວສານຂອງປະເທດລາວເນາະ. ຢ່າລືມ ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.